ຊາຍປິດສະໜາສົ່ງຂໍ້ຄວາມຫາພໍ່ພູ ບອກວ່າຈະໃຫ້ເອີ້ນຊື່ແນວໃດກະເອົາມາດີ, ຢ່າສູ່ໃຫ້ເຂົາເອີ້ນຊື່ເຈົ້າວ່າມົ້ວ, ຈັກອາຈານພູ ຈັກບ່າວພູ ຈັກພໍ່ພູ. ເອົ້າ ແລ້ວເຈົ້າຈະໄປຫຍຸ້ງເຮັດຫຍັງ? ຄົນຈະຮ້ອງພໍ່ພູບ່າວພູ ມັນກະສຸດແລ້ວແຕ່ຜູ້ທີ່ຈະເອີ້ນຕິລະ. ເຈົ້າຄືຊິໄປເດືອດເປັນຮ້ອນເຮັດຫຍັງວະ? ທັກທາຍສະບາຍດີ FC ແຟນຄລັບ ມາພົບມາພໍ້ກັນຊ່ວງຄ້ອຍຄ່ຳຍາມແລງ. ກວ່າຈະມີຄລິບ ກວ່າຈະມີຂ່າວກະບໍ່ທຳມະດາ. ຊ່ວງນີ້ເນາະ ອາກາດຄ່ອນຂ້າງວ່າໜາວຫຼາຍ, ຕ່າງຝ່າຍຕ່າງທຳມາຫາກິນ. ເຈບ່າວລາວກະທຳມາຫາກິນເຊັ່ນດຽວກັນ. ກວ່າຈະໄດ້ຄລິບຄລິບໜຶ່ງມານີ້ ກວ່າຈະໄດ້ມາເຮັດຄລິບນີ້ ເກືອບວ່າຈະບໍ່ມີເວລາເດ້ທ່ານຜູ້ຊົມ FC ແຟນຄລັບ. ແຕ່ວ່າໃນເມື່ອມັນມີແລ້ວ ຂ້ອຍກະຮີບຍາດເວລາມາເຮັດຄລິບເຮັດຂ່າວ ບອກໃຫ້ FC ແຟນຄລັບໄດ້ຮັບໄດ້ຮູ້ເຖິງເລື່ອງລາວທີ່ມັນເກີດຂຶ້ນກ່ຽວກັບຄອບຄົວສີວິໄລ ກ່ຽວກັບນ້ອງທິດາລາວນັ້ນແຫຼະ. ຄລິບມື້ເຊົ້ານີ້ກະເປັນຄລິບທີ່ມາແນະນຳວິທີການເນາະ ວິທີການຊື້ບັດກຸ່ມປິດໂດຍການໃຊ້ບັນຊີລາວ. ແລ້ວກະເຫັນນ້ອງທິດາລາວກັບເອື້ອຍປາດຖະໜາກະອອກເຮັດຄລິບອອກມາແລ້ວ ທີ່ເຂົາເຈົ້າໂພສຄລິບບອກວ່າທາງຝັ່ງລາວກະຊື້ບັດກຸ່ມປິດໄດ້ເດີເນາະ. ເພາະສະນັ້ນແລ້ວ ພວກເຈົ້າຢ່າລໍຊ້າ ພາກັນສະໜັບສະໜູນພໍ່ພູສີວິໄລ ກະສ່ຳສະໜັບສະໜູນນ້ອງທິດາລາວກັບນ້ອງປາດຖະໜາຫັ້ນລະຕົວະ. ເອົາຫົວຂໍ້ຫຼັກຂອງພວກເຮົາຢູ່ບໍ່ຢູ່ ຂ້ອຍຈຶ່ງອອກມາເວົ້າກ່ຽວກັບເລື່ອງນີ້ວ່າຕິ. ຄວາມຈິງແລ້ວຂ້ອຍໄປເຫັນພໍ່ພູສີວິໄລອອກມາເວົ້າ ອອກມາໂອ້ມາລົມກັບ FC ແຟນຄລັບຢູ່ທາງຊ່ອງຂອງພໍ່ພູແລ້ວເນາະ. ແຕ່ວ່າຂ້ອຍເບິ່ງແລ້ວຂ້ອຍກະຮູ້ສຶກວ່າ ຄົນຄົນນັ້ນເປັນໃຜ. ແຕ່ວ່າການທີ່ອອກມາເຄື່ອນໄຫວຂອງພໍ່ພູ ເພິ່ນກະບໍ່ໄດ້ໂກດໄດ້ເຄືອງໄດ້ຮ້າຍຫຍັງດອກ ໄດ້ຮ້າຍຫຍັງດອກ. ເພາະວ່າພໍ່ພູນີ້ເປັນຄົນທີ່ເວົ້າເນີບໆໆ ເປັນຄົນທີ່ເວົ້ານິ້ມ ເວົ້ານົວຫົວມ່ວນ ເຊິ່ງມັນຈະແຕກຕ່າງຈາກເຈບ່າວລາວເດ້ ເປັນຄົນເວົ້າປຸກໆແບບນີ້ເດ້. ຄັນຖ້າອີ່ຫຍັງເວົ້າມາບໍ່ສົມມາພາຄວນ ກະຖືກຂ້ອຍຊັດໄປກັບຄືນໂລດແຫຼະທ່ານຜູ້ຊົມ ເພາະວ່າບໍ່ໄດ້ຢ້ານອີ່ຫຍັງເລີຍນະ. ກະຄືວ່າເນາະ ເລື່ອງການເອີ້ນຊື່ນາມຂອງພໍ່ພູສີວິໄລເນາະ ບາງຄັ້ງເຈບ່າວລາວກະເອີ້ນວ່າບ່າວພູ ບາງຄັ້ງກະເອີ້ນວ່າພໍ່ພູ ບາງຄັ້ງຂ້ອຍກະເອີ້ນວ່າອ້າຍພູ ອ້າຍເດ້ ບໍ່ແມ່ນໄອ້ເດ້ ອ້າຍພູ ອ້າຍກະຄືວ່າພີ່ພູນັ້ນລະ. ບາດນີ້ສຳຜັດວ່າ ມັນມີຄົນຄົນໜຶ່ງສົ່ງຂໍ້ຄວາມໄປຫາໂດຍຕົງ. ຂ້ອຍກະຄິດວ່າສົ່ງໄປຫາພໍ່ພູຈະມີວຽກໜັກວຽກໜາວຽກໃຫຍ່ພໍສົມຄວນ ວຽກຄໍຂາດບາດຕາຍ. ທີ່ຈິງແລ້ວ ເພິ່ນສົ່ງໄປຫາພໍ່ພູ ລັກສະນະຄືໄປສັ່ງພໍ່ພູ ຢາກໃຫ້ພໍ່ພູອອກມາປະກາດໃຫ້ FC ແຟນຄລັບທົ່ວໂລກວ່າຊັ້ນ. ສະຫຼຸບແລ້ວເຈົ້າຊິໃຫ້ເຂົາເອີ້ນເຈົ້າວ່າຈັ່ງໃດ? ອ້າວ ເຈົ້າຊິມາປຶກປານນັ້ນແທ້ ບໍ່ວ່າຕິ? ໃນວັດທະນະທຳລາວ ວັດທະນະທຳໄທນີ້ນະ ເຮົາກະຮູ້ຈັກກັນດີ. ຄັນຄືເຈບ່າວລາວນີ້ເນາະ ອາຍຸ 36 ບ່າວພູນີ້ ຄັນກໍລະນີວ່າບ່າວພູອາຍຸລາວໆ ເປັນອ້າຍຂອງເຈບ່າວລາວ ເຈບ່າວລາວກະສາມາດເອີ້ນອ້າຍພູ ຫຼືວ່າພີ່ພູກະໄດ້. ຄັນກໍລະນີວ່າເຈບ່າວລາວອາຍຸອ່ອນປະມານ 20 ປີ ແລ້ວບ່າວພູອາຍຸ 50 ປີ ຄັນອາຍຸຫ່າງກັນຫຼາຍແບບນີ້ ເຈບ່າວລາວກະສາມາດເອີ້ນບ່າວພູ ເອີ້ນວ່າພໍ່ພູແບບນີ້ກໍໄດ້ ເອີ້ນພໍ່ພູແບບນີ້ກໍໄດ້ ຫຼືວ່າຈະເອີ້ນອີກຢ່າງໜຶ່ງເນາະ ເອີ້ນຕາມ ເຮົາເປັນ FC ຂອງນ້ອງທິດາລາວ ນ້ອງທິດາລາວເອີ້ນພູສີວິໄລວ່າເອີ້ນພໍ່ພູ. ເຮົາຄັນກໍລະນີວ່າມີຄລິບໃດທີ່ເຮັດກ່ຽວກັບນ້ອງທິດາລາວ ຂ້ອຍກະຈະເອີ້ນຊື່ນາມຂອງພໍ່ພູວ່າເອີ້ນໃຊ້ຄຳວ່າພໍ່ພູ. ຄັນກໍລະນີວ່າຄລິບໃດບໍ່ໄດ້ກ່ຽວກັບນ້ອງທິດາລາວປານໃດ ກ່ຽວກັບເລື່ອງລາວບ້ານສີວິໄລ ຂ້ອຍກະຊິເອີ້ນບ່າວພູ ເຫຼົ່ານີ້ເປັນຕົ້ນເນາະ. ແລ້ວບາດນີ້ສ່ວນໃຜຈະເອີ້ນພູສີວິໄລວ່າພໍ່ພູ ບ່າວພູ ມັນກະເລື່ອງຂອງເຂົາ. ຄືຂ້ອຍນີ້ນະ ຄືຂ້ອຍລັກສະນະຄືຂ້ອຍອາຍຸອ່ອນກວ່າພູສີວິໄລເນາະ ອ່ອນກວ່າ ສົມເອີ້ນວ່າເປັນນ້ອງຊາຍຂອງພໍ່ພູສີວິໄລ ຂ້ອຍກະຈະເອີ້ນພໍ່ພູສີວິໄລວ່າອ້າຍພູ ພີ່ພູ ແບບນີ້ຫັ້ນນະ. ອັນນີ້ເຈົ້າຢູ່ບໍ່ຢູ່ແລ້ວ ເຈົ້າຢາກໃຫ້ FC ທຸກຄົນເອີ້ນພູສີວິໄລວ່າແນວໃດ? ໃຫ້ພໍ່ພູວ່າມາເລີຍວ່າຊັ້ນ ຫຼືຊິໃຫ້ເອີ້ນວ່າຈັ່ງໃດ? ມັນກະແລ້ວແຕ່ຄົນສະດວກເອີ້ນຊັ້ນຕົວະ. ພໍ່ພູສີວິໄລກະອະທິບາຍຢູ່ໃນຫັ້ນ ຄົບສຳເລັດເສັດສິ້ນແລ້ວ. ຫຍຸ້ງເລື່ອງອື່ນກໍບໍ່ຫຍຸ້ງ ອັນຄືບໍ່ຫຍຸ້ງວ່າແນວນີ້ແດ່ ພໍ່ພູສີວິໄລເອີຍ ບ່າວພູສີວິໄລ ຈານພູສີວິໄລເອີຍ ເຮັດແນວໃດເນາະ ຂ້ອຍຊິຊື້ບັດກຸ່ມປິດເບິ່ງໜັງສັ້ນໄດ້ ຄືບໍ່ຫຍຸ້ງເລື່ອງນີ້ພີ້ ຄືບໍ່ສົ່ງຫາເພິ່ນເລື່ອງນີ້ ຂ້ອຍຄິດວ່າເປັນເລື່ອງໜັກສັກໜາ ບັດສຸດທ້າຍມາຫຍຸ້ງຍາກເລື່ອງການເອີ້ນຊື່ ເຈົ້າຊິເອີ້ນແນວໃດກໍເອີ້ນຕົວະ ພໍ່ພູສີວິໄລກໍເວົ້າແບບນິ້ມໆ ຊິເອີ້ນບັກກໍເອີ້ນ ຊິເອີ້ນບັກນີ້ບັກນັ້ນ ບັກພູກໍເອີ້ນ ພໍ່ພູສີວິໄລກໍວ່າຊີ້ໄດ໋ ແຕ່ວ່າເພິ່ນບໍ່ເວົ້າຄຳ ບໍ່ເວົ້າແຮງກະແທກແດກດັນຄືເຈເບົາລາວດອກ ເພິ່ນກໍເວົ້ານິ້ມໆຫົວໆໄປ. ຄວາມຈິງແຫຼະ ເພິ່ນກໍຢາກວ່າຫັ້ນແຫຼະ ຈັກແມ່ນຫຍັງໄປຫຍຸ້ງຫຍັງກັບຊື່ເອີ້ນນະ ຢາກເອີ້ນແນວໃດກໍເອີ້ນ ແລ້ວແຕ່ຜູ້ຊິເອີ້ນ ຜູ້ຊິເອີ້ນ ອາຍຸລາວໆສ່ຳໃດ. ຄັນກໍລະນີຜູ້ຊິເອີ້ນພະນາມ ເອີ້ນນາມຂອງບ່າວພູນະ ຄັນວ່າເພິ່ນອາຍຸແກ່ກວ່າບ່າວພູ ເພິ່ນກໍເອີ້ນວ່ານ້ອງພູ ນ້ອງພູ ນ້ອງຊາຍ. ຄັນຜູ້ທີ່ເປັນນັກຮ້ອງ ເປັນສິນລະປິນຄືກັນ ກໍຊິເອີ້ນຈານພູ ຈານພູນັ້ນໝາຍຄວາມວ່າຈັ່ງໃດ? ເຂົາເຄົາລົບນັບຖື. ເພາະພໍ່ພູສີວິໄລນີ້ກໍເປັນອາຈານແຕ່ງເພງ ເປັນອາຈານຜູ້ຢູ່ເບື້ອງຫຼັງ ປັ້ນສິນລະປິນມາກໍຫຼາຍຄົນ ເຫັນບໍ່ລະ? ມັນກໍເອີ້ນຕາມສະຖານະ ເຈົ້າຊິໄປບັງຄັບວ່າຜູ້ນັ້ນເປັນສິນລະປິນເດີ ຕ້ອງເອີ້ນບ່າວພູ ເຈົ້າຊິເອີ້ນເດີວ່າຈານພູນະ ໃຫ້ເອີ້ນພູສີວິໄລຄືກັນເດີ. ມັນຜິດບ່ອນໃດວະ? ໂອ້ ງົງ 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 ງົງ. ອັນຢາກເຫັນໜ້າຜູ້ຄອມເມັນໄປຫັ້ນ ຢາກເຫັນໜ້າຜູ້ແຊັດໄປຫາເດ້ ຈັກຈະເອົາອີ່ຫຍັງຄິດ. ເອົ້າ ສະຫຼຸບແລ້ວກໍເປັນເລື່ອງນົວຫົວມ່ວນທີ່ເຂົ້າມາໃນຊີວິດຂອງພໍ່ພູສີວິໄລກໍແລ້ວກັນ. ກໍຖືວ່າກຸ່ມນີ້ກໍກາຍເປັນສີສັນ ກາຍເປັນສີສັນຂອງວົງການຂອງຄອບຄົວສີວິໄລໄປກໍໄດ້. ຄັນບໍ່ມີກຸ່ມນີ້ມາຄອມເມັນ ມາແຊັດມາຫາກະ ເຮົາກະຊິບໍ່ມີເລື່ອງເວົ້າເລື່ອງວ່າ ທ່ານຜູ້ຊົມເນາະ. ເອົ້າ ສະຫຼຸບແລ້ວໃຜຊິເອີ້ນກະພໍ່ພູກະວ່າແລ້ວແຕ່ຄວາມສະໝັກໃຈ ແລ້ວແຕ່ຄວາມສະດວກຂອງແຕ່ລະຄົນຊິເອີ້ນເດີ. ສຳລັບເຈເບົາລາວກະບໍ່ຕາຍໂຕ ຄັນບາງຄລິບເຮັດກ່ຽວກັບນ້ອງທິດາລາວ ຂ້ອຍກະເອີ້ນວ່າພໍ່ພູ. ບາງຄລິບເຮັດກ່ຽວກັບເລື່ອງລາວທົ່ວໄປ ຂ້ອຍກະເອີ້ນວ່າບ່າວພູ. ບາງຄລິບຂ້ອຍກະເອີ້ນຈານພູ. ກະຊິບໍ່ຜິດ ບໍ່ແມ່ນບໍ່ຜິດກົດໝອກກົດໝາຍອີ່ຫຍັງຕິລະ. ເອົ້າ FC ແຟນຄລັບທັງໃກ້ແລະໄກ ບໍ່ວ່າຈະເປັນຄົນໄທຄົນລາວ ບໍ່ວ່າຈະຢູ່ຕ່າງດົງຕ່າງແດນ ກະໃຫ້ເຂົ້າໃຈກັນ. ບໍ່ມີຂໍ້ກຳນົດກົດເກນວ່າຈະໃຫ້ເອີ້ນນາມຂອງພູສີວິໄລວ່າແນວໃດ ແລ້ວແຕ່ພວກເຈົ້າສະດວກ. ແຕ່ຂໍຢ່າງໜຶ່ງກໍຄື ເອີ້ນໃຫ້ມັນເໝາະສົມ ແລະກະສຸພາບ. ຢ່າສູ່ໄປເອີ້ນວ່າ ຂໍອະໄພເດີ ຢ່າສູ່ເອີ້ນວ່າບັກພູ ນັ້ນນູ້ນນີ້ນັ້ນ ໃຫ້ມັນມີມາລະຍາດແດ່ເນາະ. ກໍເອີ້ນວ່າອ້າຍພູກໍໄດ້ ສົມຄວນເອີ້ນອ້າຍກໍເອີ້ນອ້າຍ ສົມຄວນເອີ້ນອາວ ພາສາລາວ ພາສາອີສານ ເອີ້ນອາວກໍອາວ ຫຼືເອີ້ນບ່າວພູກໍໄດ້ ຫຼືຊິເອີ້ນພໍ່ພູກໍແລ້ວແຕ່ ໃຫ້ມັນສຸພອກສຸພາບ ຢູ່ໃນກົດໃນເກນ ແນວນັ້ນກໍແລ້ວກັນເດີ. ຄລິບນີ້ມາຂະຫຍາຍຄວາມໃຫ້ຟັງກໍແລ້ວກັນ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.